ລາຍການຂອງເຮົາໄດ້ມາທີ່ວິທະຍາໄລຄູປາກເຊ ເພື່ອຈະມາ ເອີ້ນວ່າສຳພາດຜູ້ອຳນວຍການວິທະຍາໄລຄູປາກເຊ ແລະ ກ່ອນຈະຮູ້ຈັກບັນຫາຕ່າງໆ ທາງປະຫວັດຄວາມເປັນມາ ທາງສະພາບທີ່ໄດ້ມາສອນ ລວມໄປເຖິງການປະກອບສ່ວນໃນການໃນສັງຄົມ ແລະ ການພົວພັນກັບຕ່າງປະເທດ ພວກເຮົາມາຮັບຊາບ ໂດຍສະເພາະໃນທ່ານເປັນເຈົ້າໜ້າທີ່ໄດ້ກ່ຽວຂ້ອງໃນການຂອງໃນດ້ານນີ້. ເຈົ້າ ສະບາຍດີ. ກະໃນນາມເປັນຜູ້ອຳນວຍການວິທະຍາໄລຄູປາກເຊເນາະ ອາຈານ ຢາກໃຫ້ທາງອາຈານໄດ້ໃຫ້ກຽດ ເອີ້ນວ່າເລົ່າຄືນປະຫວັດໂດຍຫຍໍ້ໜ້ອຍໜຶ່ງຂອງວິທະຍາໄລຄູປາກເຊ. ເຈົ້າ ກະກ່ອນອື່ນຂໍສະແດງຄວາມຂອບໃຈທາງນັກຂ່າວໂທລະພາບ ວິທະຍາການແຂວງຈຳປາສັກ ທີ່ມີໂອກາດໄດ້ມາທຳຂ່າວທີ່ວິຄູປາກເຊ ເພື່ອກະກຽມໃຫ້ແກ່ການສະເຫຼີມສະຫຼອງ 50 ປີຂອງວິຄູປາກເຊ. ຄືເຮົາຮູ້ ວິຄູປາກເຊນີ້ເປັນສະຖາບັນໜຶ່ງທີ່ເກົ່າແກ່ສົມຄວນ ຖ້າທຽບໃສ່ໃນບັນດາສະຖາບັນສ້າງຄູໃນທົ່ວປະເທດ ເພາະວ່າພວກເຮົາ ສະຖາບັນແຫ່ງນີ້ນີ້ໄດ້ສ້າງຕັ້ງຂຶ້ນນັບແຕ່ປີ 1962 ໂດຍອັນນີ້ເຮົາບໍ່ເຫັນໜັງສືເປັນທາງການ ແຕ່ການເລົ່າລືຂອງລຸ້ນອ້າຍໆ ລຸ້ນຜູ້ອາວຸໂສ ທີ່ເຄີຍໄດ້ມາຮຽນຢູ່ທີ່ນີ້ ຖືວ່າເບື້ອງຕົ້ນວິຄູປາກເຊນີ້ໄດ້ຕັ້ງຂຶ້ນເປັນສູນບຳລຸງ ເພິ່ນເອີ້ນວ່າສູນພັດທະນາຄູທ້ອງຖິ່ນ ຮັບໃຊ້ໃຫ້ແກ່ບັນດາແຂວງພາກກາງ ແລະ ພາກໃຕ້ ນັບແຕ່ຄຳມ່ວນ, ສະຫວັນນະເຂດ, ເມື່ອກ່ອນນີ້ແມ່ນມີແຂວງວາປີຄຳທອງ, ແຂວງສາລະວັນ, ຈຳປາສັກ, ບໍ່ມີຈຳປາສັກ ແມ່ນແຂວງເຊໂດນ. ຈັ່ງຊັ້ນ ນັບແຕ່ປີ 1962 ມາຮອດ 65 ນີ້ ຮອດວັນທີ 8 ເດືອນ 9 ປີ 1965 ຈຶ່ງມີດຳລັດຂອງທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ອອກດຳລັດສ້າງຕັ້ງເປັນວິທະຍາຄູປາກເຊ ຖືວ່ານັບແຕ່ປີ 1965 ເປັນຕົ້ນມາ. ເບື້ອງຕົ້ນນີ້ສະຖາບັນນີ້ ສູນນີ້ແມ່ນທ່ານນາຍຄູຈາຍ ຄູຈາຍ ສິດທິສັກ ຊຶ່ງແມ່ນຄົນເມືອງໂຂງເຮົານີ້ ມາເປັນຜູ້ອຳນວຍການສູນ. ຈາກນັ້ນປີ 1965 ໄດ້ປ່ຽນມາເປັນທ່ານ ອຸດອນ ວາລິນທະສັກ ຖ້າເປັນວິທະຍາຄູປາກເຊນັບແຕ່ມື້ນັ້ນມາ. ແຕ່ວ່າເປັນຫຍັງເຮົາຈຶ່ງບໍ່ຕັ້ງແຕ່ປີ 1965 ກໍຍ້ອນວ່າເຮົາເອົາມື້ເລີ່ມຕົ້ນກໍ່ສ້າງສະຖາບັນທີ່ສູນແຫ່ງນີ້ ທີ່ແຫ່ງນີ້ນະ ທີ່ນີ້ ເຂດນີ້ເມື່ອກ່ອນນີ້ເປັນໜອງຜື ແລະ ປ່າໄມ້ດົງໜາຕຶບ. ດຽວນີ້ໄດ້ຖືກພັດທະນາຂຶ້ນມານັບແຕ່ປີນັ້ນນະ ພວກເຮົາກໍເລີຍເພື່ອລະລຶກເຖິງການສ້າງຕັ້ງສູນ ກໍຄືສະຖາບັນແຫ່ງນີ້ ກໍເລີຍຖືເອົາປີ 1962 ເປັນຕົ້ນມາ. ອັນນັ້ນແມ່ນຕົ້ນກຳເນີດ. ຈາກນັ້ນນະ ນັບແຕ່ປີ 1965 ທ່ານ ອຸດອນ ວາລິນທະສັກ ນີ້ໄດ້ເປັນຜູ້ອຳນວຍການ ແລ້ວໄດ້ສ້າງຕັ້ງຄູນີ້ ເພິ່ນມີສ້າງຄູຢູ່ສອງລະບົບ. ເມື່ອກ່ອນລະບົບນີ້ ລະບົບໜຶ່ງນີ້ແມ່ນຮຽນ ປ.6 ແລ້ວ ມາຮຽນອີກ 2 ປີ ເພິ່ນເອີ້ນວ່າລະບົບເລັ່ງລັດ ຫຼືວ່າຄວາມຝຣັ່ງເພິ່ນເອີ້ນ formation accélérée. ແຕ່ພວກນີ້ຮຽນຈົບອອກໄປຮຽນ 2 ປີ ເມື່ອຈົບໄປແລ້ວເພິ່ນເອີ້ນວ່າໄດ້ຄູຊັ້ນຕີ 7 ໄປສອນຄູ ປ.1 ຫາ ປ.3 ສອນນັກຮຽນ ປ.1 ປ.3. ຈາກນັ້ນ ລະບົບທີສອງນີ້ແມ່ນລະບົບ 4 ປີ ລະບົບຈົບ ປ.6 ແລ້ວມາຮຽນອີກ 4 ປີ ຊຶ່ງເພິ່ນເອີ້ນວ່າເປັນຄູຊັ້ນໂທ 2 ຈົບແລ້ວໄປສອນຄູມັດທະຍົມ ຄູປະຖົມຕອນປາຍ ສອນ ປ.4 ປ.5 ປ.6. ອັນນີ້ແມ່ນລະບົບນີ້ນີ້ຖືກສ້າງຕັ້ງຂຶ້ນມານັບແຕ່ 65 ຈົນມາຮອດປີ 1972 72 ກໍຍັງສືບຕໍ່ສ້າງ ມາຮອດປີ 1973 ຈຶ່ງມີລະບົບຊັ້ນໂທ 6 ໝາຍຄວາມວ່າຈົບມັດທະຍົມ ແລ້ວມາຮຽນຕື່ມອີກ 3 ປີ ມັດທະຍົມ ເຂົາເອີ້ນວ່າຈົບລີເຊ ມາຮຽນ ໄດ້ສ້າງຈົນຮອດໄລຍະປົດປ່ອຍ. ເມື່ອມາຮອດປົດປ່ອຍປີ 1975 ວິທະຍາຄູປາກເຊນີ້ໄດ້ປ່ຽນລະບົບຕາມສູນກາງ ໄດ້ການສ້າງຄູ ເພິ່ນໄດ້ປ່ຽນລະບົບ ປ່ຽນລະບົບເລີຍເອົາລະບົບເປັນ 8+3 ບາດນີ້ ຖືຈົບມັດທະຍົມມາຮຽນໃນສ້າງຄູ ເປັນຄູມັດທະຍົມບາດນີ້ ບໍ່ແມ່ນ ເພິ່ນບໍ່ ບາດນີ້ເພິ່ນເລີຍແຍກເປັນສອງສະຖາບັນນະ ເປັນສ້າງຄູຊັ້ນຕົ້ນ ແລະ ສ້າງຄູຊັ້ນກາງ. ໂຮງຮຽນສ້າງຄູຊັ້ນຕົ້ນນີ້ຂຶ້ນກັບແຂວງ ຊຶ່ງສ້າງຄູລະບົບ 8+1 ບໍ 5+4 ຕ່າງໆ ນີ້ແມ່ນຂຶ້ນຢູ່ແຂວງ. ຈາກນັ້ນ ລະບົບທີສອງນີ້ແມ່ນລະບົບ 8+3 ແມ່ນສ້າງຄູ ມັດທະຍົມຕອນປາຍ ຊັ້ນຄູມັດທະຍົມຕອນຕົ້ນ ຊຶ່ງໄດ້ສືບຕໍ່ຈົນມາຮອດປັດຈຸບັນ. ຄັນເອົາຄູ ມ.ຕົ້ນມາຮຽນນີ້ ມັນກໍບໍ່ພັດທະນາໄດ້ ກໍເລີຍປ່ຽນລະບົບ ກະຊວງສຶກສາໄດ້ປ່ຽນລະບົບ ເອົານັກຮຽນຈົບ ມ.ປາຍ ມາຮຽນ ນັບແຕ່ປີ 1987 ພວກເຮົາກໍເລີຍສ້າງເປັນວິທະຍາໄລຄູນີ້ ເປັນລະບົບ 11+3 11+3 ມີສາຍ ຕອນນັ້ນສ້າງມີເລກ ມີວັດຖຸ ເຄມີ ຊີວະ ແລະ ພາສາຣັດເຊຍ. ສ້າງໄປໄລຍະໜຶ່ງ ລັດຖະບານກໍປ່ຽນແປງອີກ ຈົນມາຮອດປີ 1914 ປະຕິຮູບການສ້າງຄູໃໝ່ ຈົນຮອດໄດ້ປ່ຽນລະບົບສ້າງຄູທົ່ວປະເທດນີ້ ຈາກເມື່ອກ່ອນ 50 ປາຍແຫ່ງ ຍັງເຫຼືອແຕ່ 11 ແຫ່ງ. ນັບແຕ່ 94 ມາ ພວກເຮົາຈຶ່ງສ້າງເປັນລະບົບປົກກະຕິມາ. ບັດນີ້ຖືວ່າພວກເຮົາສ້າງຄູຊັ້ນຕົ້ນ ຊັ້ນກາງ ຊັ້ນສູງ ໄປກ້າວສູ່ປະລິນຍາຕີປັດຈຸບັນ. ອັນນັ້ນແມ່ນການວິວັດທະນາການຂອງສະຖາບັນເຮົາ ມັນມີການປ່ຽນແປງໄປທຸກໄລຍະ. ເວົ້າແທ້ ພາຍຫຼັງທີ່ເຮົາສ້າງທຸກລະບົບເນາະ ດຽວນີ້ພວກເຮົາຖືວ່າສ້າງມີລະບົບຄູອະນຸບານ ມີຄູປະຖົມ ມີຄູມັດທະຍົມ ຖືວ່າພວກເຮົາໄດ້ຈັດການຮຽນໃນລະບົບຊັ້ນກາງ ຊັ້ນສູງ ແລະ ປະລິນຍາຕີປັດຈຸບັນເນາະ. ແຕ່ວ່າເຮົາເຫັນວ່າຜ່ານການສຶກສາກໍ່ສ້າງໃນຕະຫຼອດໄລຍະການເຄື່ອນໄຫວຂອງວິຄູນະ ເລື່ອງຄຸນນະພາບເນາະ ເວົ້າເບື້ອງຕົ້ນເລື່ອງຄຸນນະພາບ ເຮົາເຫັນວ່າການຮອງຮັບຂອງສັງຄົມ ກໍຖືວ່າຖ້າຟັງຫາງສຽງຂອງສັງຄົມວ່າຊັ້ນນະ ເຮົາກໍບໍ່ແມ່ນວ່າຊິຍ້ອງເຮົາເອງ ກໍຖືວ່າຖ້າຈົບຈາກວິທະຍາໄລຄູປາກເຊ ກໍຖືວ່າໄປໃຊ້ວຽກຢູ່ບ່ອນໃດກໍຢ່າ ບໍ່ເປັນຄູກໍສາມາດໃຊ້ວຽກໄດ້. ອັນນີ້ເຄີຍໄດ້ພົບທ່ານການນຳຂອງແຂວງ ຂອງເມືອງຕ່າງໆເດ້ ກໍເຄີຍໃຫ້ສົ່ງຂ່າວມາວ່າ ໂອ້ ກໍໜ້າພູມໃຈທີ່ວ່າສະຖາບັນເຮົາສ້າງບຸກຄະລາກອນທີ່ມີຄຸນນະພາບ. ອັນນີ້ກໍຖືວ່າຍອມຮັບໄດ້. ສ່ວນຫຼວງຫຼາຍ ໂດຍສະເພາະໃນພາສາຕ່າງປະເທດ ໂດຍສະເພາະພາສາອັງກິດ ພາສາຝຣັ່ງ ຖືວ່າພວກເຮົາໄປເທສກັບຕ່າງປະເທດ ຫຼືວ່າສົ່ງໄປຮຽນ ເຂົາກໍຍອມຮັບໄດ້ວ່າວິທະຍາໄລຄູປາກເຊເຮົາກໍເປັນສະຖາບັນໜຶ່ງທີ່ສ້າງຄູມີຄຸນນະພາບໄດ້ ໂດຍສະເພາະໃນພະແນກການອື່ນໆທີ່ເພິ່ນເອົາໄປໃຊ້ເນາະ ໃນເມືອງ ໂດຍສະເພາະໃນຖະແຫຼງຂ່າວເຮົານີ້ກໍມີຈຳນວນຫຼວງຫຼາຍ ກໍເຫັນວ່າເປັນພະນັກງານທີ່ມີຄຸນນະພາບໄດ້ດີສົມຄວນ. ອັນນີ້ກໍໃນນາມສະຖາບັນທີ່ສ້າງ ກໍພູມໃຈໃນຕົວນັກສຶກສາທີ່ໄດ້ມີການພັດທະນາດີຂຶ້ນ. ຢາກຂໍຮຽນຖາມທ່ານຕື່ມເນາະ ສຳລັບຜົນງານການປະກອບສ່ວນທີ່ມີຫຼາຍຢ່າງ ໂດຍສະເພາະແມ່ນການປະກອບສ່ວນຢູ່ໃນບັນດາກິດຈະກຳຕ່າງໆ ທີ່ທາງແຂວງໄດ້ຈັດຂຶ້ນ ທາງເມືອງປາກເຊໄດ້ຈັດຂຶ້ນ ຫຼືບັນດາພາກສ່ວນຕ່າງໆທີ່ຈັດຂຶ້ນ ບໍ່ວ່າລະດັບແຂວງ ກໍຄືສູນກາງ ໃຫ້ທາງທ່ານໄດ້ຍົກໃຫ້ເຫັນບາງກະບວນການທີ່ໄດ້ປະກອບສ່ວນ. ເຈົ້າ ສຳລັບວິທະຍາໄລຄູປາກເຊເຮົານີ້ກໍເປັນສະຖາບັນໜຶ່ງທີ່ທາງແຂວງເຮົາໄດ້ໃຫ້ຄວາມສຳຄັນ ແລ້ວກໍເຫັນວ່າເປັນສະຖາບັນໜຶ່ງທີ່ໄດ້ເອົາໃຈໃສ່ໃນການຊ່ວຍໃນການພັດທະນາວຽກງານຂອງພັກຂອງລັດ ໂດຍສະເພາະໃນກິດຈະກຳຕ່າງໆ ທີ່ທາງສັງຄົມ ທາງແຂວງ ຫຼືເມືອງ ໂດຍສະເພາະທາງເມືອງປາກເຊບໍ ທາງແຂວງເຮົາ ຫຼືວ່າເມືອງອື່ນໆ ທີ່ມີກິດຈະກຳໄດ້ເຊື້ອເຊີນ ຫຼືວ່າບາງໂອກາດເຮົາກໍໄດ້ຮ່ວມ ເປັນຕົ້ນນີ້ ວຽກງານທີ່ໃນການກິລາ ການກິລານີ້ ພວກເຮົາຖືວ່າໄດ້ມີສ່ວນຮ່ວມເຂົ້າ. ໃນໄລຍະໜຶ່ງ ພວກເຮົາໄດ້ຈັດກິລາ ມີການແຂ່ງຂັນກິລາຂອງແຂວງ ພວກເຮົາກໍສົ່ງທີມພວກເຮົາເຂົ້າເດ້ ເຂົ້າແຂ່ງຂັນ ແຕ່ໄລຍະທ້າຍໆນີ້ ທາງເພິ່ນບໍ່ອະນຸຍາດ ພວກເຮົາກໍເລີຍໄດ້ຮ່ວມມືກັບທ່ານເຈົ້າເມືອງປາກເຊເດ້ ຖືວ່າໄດ້ຍຶດເອົາສະຖາບັນເຮົານີ້ແຫຼະ ເປັນສະຖາບັນໜຶ່ງທີ່ໄດ້ມີສ່ວນຮ່ວມໃຫ້ແກ່ ເປັນຕົວແທນໃຫ້ແກ່ເມືອງປາກເຊ ເກືອບວ່ານັກກິລາໄດ້ເຂົ້າຮ່ວມ. ຈາກນັ້ນພວກເຮົາຍັງໄດ້ຮ່ວມສົ່ງຄູອາຈານພະນັກງານລົງທ້ອງຖິ່ນຊ່ວຍເຮັດວຽກກ່ຽວກັບພັດທະນາ ການສ້າງກຸ່ມບ້ານພັດທະນາເດ້ເນາະ ສ້າງບ້ານໃນກຸ່ມບ້ານພັດທະນາ ໂດຍສະເພາະໄດ້ໄປຊ່ວຍຢູ່ບ້ານໂນນສະຫວ່າງ ໂນນສະຫວ່າງ ຊ່ວຍຢູ່ໃນຫຼາຍໆບ່ອນ. ແລ້ວກະຈາກນັ້ນພວກເຮົາກໍຍັງລົງຊ່ວຍຕາມກິດຈະກຳສັງຄົມ ເປັນຕົ້ນ ຄືບຸນປະວໍລະນາອອກພັນສາບໍ ການກິດຈະກຳຕ່າງໆ ທີ່ທາງແຂວງ ຫຼືເມືອງຈັດຂຶ້ນ ພວກເຮົາໄດ້ສ່ວນຮ່ວມຫຼາຍ ຖືວ່າບໍ່ໄດ້ຫ່າງເຫີນຈາກສັງຄົມ ວິທະຍາໄລຄູພວກເຮົາ ໂດຍສະເພາະການວຽກງານສັງຄົມ ພວກເຮົາໄດ້ເອົາໃຈໃສ່ສົມຄວນ. ຖືວ່າຕະຫຼອດໄລຍະ 50 ປີວ່າຊັ້ນຊະເນາະ ສະຖາບັນພວກເຮົານີ້ກໍຖືວ່າເປັນສະຖາບັນໜຶ່ງທີ່ຄອງຄົງຕົວທີ່ສະໝ່ຳສະເໝີໃນການພັດທະນາສະຖາບັນ ກໍຄືການສ້າງບຸກຄະລາກອນ. ຈັ່ງຊັ້ນພວກເຮົານີ້ຜ່ານມາຕະຫຼອດໄລຍະແຫ່ງການ ໂດຍສະເພາະເວົ້າໃນໄລຍະລະບອບໃໝ່ພວກເຮົານີ້ ສະຖາບັນເຮົາໄດ້ຮັບການຍ້ອງຍໍຈາກທາງແຂວງ ທາງກະຊວງ ແລ້ວກໍຄືທາງລັດຖະບານ ເປັນຕົ້ນນີ້ ໄດ້ຮັບການຍ້ອງຍໍຈາກກະຊວງສຶກສາ ຈາກໃບຍ້ອງຍໍຕ່າງໆ ກໍຖືວ່າຫຼາຍໃບ. ແຕ່ວ່າສຳຄັນ ພວກເຮົາໄດ້ຮັບຫຼຽນໄຊແຮງງານຊັ້ນສາມ ສາມໜ່ວຍ ຖືວ່າເປັນລາງວັນ ຖືວ່າເປັນອີ່ຫຍັງ ການຍ້ອງຍໍອັນລະດັບສູງສົມຄວນຂອງສະຖາບັນໃນການປະກອບສ່ວນຕ່າງໆໃຫ້ແກ່ສັງຄົມ ກໍຄືກໍ່ສ້າງພັດທະນາການຊັບພະຍາກອນມະນຸດຂອງຊາດ. ສຳລັບການພົວພັນກັບຕ່າງປະເທດ ການຮ່ວມມືກັບຕ່າງປະເທດ ອາຈານ ອາຈານໄດ້ຍົກມາຕື່ມອີກເນາະ. ເຈົ້າ. ພາຍຫຼັງພວກເຮົາໄດ້ມີການພັດທະນາຄຸນນະພາບການສຶກສາ ເພື່ອເຮັດໃຫ້ຄຸນນະພາບການສຶກສາຂອງເຮົານີ້ຫຍັບເໝາະກັບສາກົນ ແລະກະກາຍເປັນອັນໜຶ່ງດຽວ ເທົ່າທຽມກັນກັບລະດັບສາກົນ. ພວກເຮົາມີການ ວຽກງານການພົວພັນຕ່າງປະເທດນີ້ກະເປັນວຽກງານໜຶ່ງທີ່ມີຄວາມສຳຄັນໃຫ້ແກ່ສະຖາບັນ. ຖ້າວ່າພວກເຮົາໄປແຕ່ຝ່າຍເຮົາເອງ ເຮົາບໍ່ຮຽນຮູ້ຂອງເພື່ອນອ້ອມຂ້າງ ເຮົາກໍບໍ່ສາມາດທຽມທັນກັນໄດ້. ຈັ່ງຊັ້ນ ອີງໃສ່ນະໂຍບາຍ ແຕ່ວ່າສິດຂອບເຂດພວກເຮົາມັນມີຈຳກັດໜ້ອຍໜຶ່ງ ເພາະວ່າພວກເຮົາຍັງເປັນສະຖາບັນທີ່ຂຶ້ນກັບກະຊວງສຶກສາໂດຍກົງ ແລະ ມີກົມສ້າງຄູເປັນຜູ້ຄຸ້ມຄອງ ເປັນຜູ້ຊີ້ນຳທາງດ້ານວິຊາການ ທຸກວຽກງານ ການຮ່ວມມື ການພົວພັນຕ່າງໆ ເຮົາຕ້ອງໄດ້ຜ່ານທາງກະຊວງສຶກສາ ທາງລັດຖະບານເພິ່ນເຫັນດີເຫັນພ້ອມ ແລ້ວກໍພວກເຮົາຈຶ່ງໄປຮ່ວມມືໄດ້. ຈັ່ງຊັ້ນ ຕະຫຼອດໄລຍະທີ່ສ້າງຕັ້ງສະຖາບັນ ພວກເຮົາໄດ້ມີການຮ່ວມມືກັບ ອັນໜຶ່ງນີ້ກັບ ສສ ຫວຽດນາມ ໂດຍສະເພາະຢູ່ພາກກາງ ແລະ ພາກໃຕ້ນີ້ແຫຼະ ເປັນຕົ້ນແມ່ນວິນີຄູ ເທທີນເພ ຖືວ່າພວກເຮົາເປັນສະຖາບັນທີ່ໃກ້ ຊ່ວຍເຫຼືອກັນທາງດ້ານວິຊາການ. ເຮົາໄດ້ສົ່ງຄູອາຈານພະນັກງານໄປຝຶກອົບຮົມຢູ່ຫັ້ນຫຼາຍຄັ້ງ ເຊີນເພິ່ນມາຮ່ວມພວກເຮົາ ມາຊ່ວຍຄູເຮົາ. ຖືວ່າອັນນີ້ເປັນປົກກະຕິທຸກໆປີ ແລກປ່ຽນນຳເຊິ່ງກັນແລະກັນ ແລະ ເພິ່ນໄດ້ສົ່ງຊາວໜຸ່ມອາສາສະໝັກມາຊ່ອຍເຮົາເດ້ ຍາມພັກສິ້ນປີຮຽນ. ອັນນີ້ກະ ເທທີນເພນີ້ຖືວ່າເປັນສະຖາບັນໜຶ່ງທີ່ໃກ້ຊິດທີ່ສຸດ ຖືວ່າ ແຕ່ວ່າດຽວນີ້ພວກເຮົາຫາກບໍ່ທັນໄດ້ເຊັນແຫກສຽວ ແຕ່ວ່າໄດ້ເຊັນ MOU ຮ່ວມກັນ. ຈາກນັ້ນ ພວກເຮົາກໍມີມະຫາວິທະຍາໄລສ້າງຄູດານັງ ດານັງ ສະຖາບັນນີ້ເພິ່ນກໍໄດ້ຮັບຄູເຮົາໄປຮຽນຍົກລະດັບປະລິນຍາໂທຢູ່ ເພິ່ນ ໂດຍສະເພາະທຶນຂອງແຂວງເຮົານີ້ໄປຮຽນຢູ່ຫັ້ນ ກໍຈົບມາສາມສີ່ຄົນ. ກໍຖືວ່າປັດຈຸບັນນີ້ພວກເຮົາຍັງກຽມວາງແຜນຈະແຫກສຽວກັບມະຫາວິທະຍາໄລສ້າງຄູດານັງ. ຈາກນັ້ນພວກເຮົາຍັງໄປຢ້ຽມຢາມວິໄນຄູ ສ້າງຄູອະນຸບານຢູ່ຢາຈາງ. ໂຕນີ້ກຳລັງເລີ່ມພົວພັນກັນ ກໍຍັງບໍ່ທັນໄດ້. ຈາກຫວຽດນາມແລ້ວ ພວກເຮົາກໍຍັງໄດ້ຮ່ວມມືກັບຣາຊອານາຈັກໄທ ໃນເຂດທີໜຶ່ງນີ້ແມ່ນຢູ່ມະຫາວິທະຍາໄລລາຊະພັດອຸບົນ. ຖືວ່າພວກເຮົາໄດ້ສົ່ງຄູເຮົາໄປຮຽນຍາມພັກສິ້ນປີ ຍາມວັນເສົາອາທິດ. ຖືວ່າຂ້າພະເຈົ້າເອງກໍໄດ້ຮຽນຈົບມາແຕ່ຫັ້ນ ໄດ້ຮັບປະລິນຍາໂທ. ແລ້ວກໍຖືວ່າ ແລ້ວດຽວນີ້ກຳລັງສົ່ງການນຳ ຫຼືວ່າພະນັກງານເຮົາໄປຮຽນຢູ່ຫັ້ນສາມສີ່ຄົນ ຖືວ່າທຸກໆຄັ້ງ. ຈາກນັ້ນມະຫາວິທະຍາໄລສ້າງຄູ ມະຫາວິທະຍາໄລລາຊະພັດສຸລິນ ພວກເຮົາກໍໄດ້ມີການເຊັນ MOU ຮ່ວມກັນ ແລ້ວກໍວິທະຍາໄລ ສະຖາບັນການສຶກສາພະລະສຶກສາສີສະເກດ ພວກເຮົາໄດ້ສົ່ງຄູເຮົາໄປຮຽນກ່ຽວກັບວຽກງານພະລະສຶກສາ. ຖືວ່າປັດຈຸບັນນີ້ພວກເຮົາຍັງສືບຕໍ່ການຮ່ວມມື. ແລະ ດຽວນີ້ພວກເຮົາກຳລັງໄດ້ຮ່ວມມືກັບໂຄງການຂອງຕ່າງປະເທດ ຈະສົ່ງຄູອາຈານໄປຮຽນປະລິນຍາເອກ ແລະ ປະລິນຍາໂທ. ເຂົາໃຫ້ທຶນຢູ່ 20 ທຶນດຽວນີ້. ກໍທຶນມີສ່ວນຮ່ວມລະຫວ່າງເຮົາແດ່ ແລະ ສະຖາບັນເຂົາໃຫ້ແດ່. ຍັງໄດ້ຍິນວ່າສະຖາບັນເຮົາປັດຈຸບັນກຳລັງຢູ່ລະດັບປະລິນຍາຕີເນາະ. ເຈົ້າ. ກັບບັນດາພະນັກງານ ຫຼືວ່າຄູອາຈານທີ່ຮຽນຈົບ ໂຕນີ້ມາດຕະຖານເງື່ອນໄຂມີຫຍັງອາຈານບອກໄດ້? ໂຕນີ້ສຳລັບຄູພາຍໃນບໍ່ ຫຼືວ່າຄູສາມັນຕ່າງ ໆ? ເຈົ້າ ຢາກໃຫ້ອາຈານອະທິບາຍທັງສອງ. ເຈົ້າ ສຳລັບມາດຕະຖານຄູເຮົາຢູ່ວິໄນຄູນີ້ ຕາມ ມາດຕະຖານໃໝ່ເພິ່ນໃຫ້ 361 ເດ້. 361 ນີ້ໝາຍຄວາມວ່າຕ້ອງໃຫ້ໄດ້ມາດຕະຖານນີ້ ຈຶ່ງສາມາດເປັນສະຖາບັນທີ່ມີຄຸນນະພາບ. ສາມນີ້ປະລິນຍາເອກສາມ ແລະ ປະລິນຍາໂທຫົກ ແລ້ວກະປະລິນຍາຕີໜຶ່ງຄົນ ຖືວ່າເພິ່ນໃຫ້ໄດ້ມາດຕະຖານ. ແຕ່ວ່າດຽວນີ້ພວກເຮົາກຳລັງກະກຽມສົ່ງບຸກຄະລາກອນເຮົາໄປຮຽນນີ້ແຫຼະ ໂດຍສະເພາະຄັດເລືອກໜຶ່ງກະຜູ້ທີ່ມີຜົນງານດີເດັ່ນ ທີ່ມີຄວາມຫ້າວຫັນໄປຮຽນເນາະ ແລ້ວກະ ແຕ່ວ່າມາດຕະຖານຮຽນປະລິນຍາເອກບໍ່ຈຳກັດອາຍຸ ແຕ່ປະລິນຍາໂທນີ້ຕ້ອງ 45 ປີລົງມາ ສຳລັບປະລິນຍາໂທ. ອັນນີ້ແມ່ນມາດຕະຖານແບບລະດັບສາກົນເຂົາກຳນົດໄວ້. ສຳລັບການຮັບເອົານັກສຶກສາທີ່ຈະມາຕໍ່ ເຊື່ອມຕໍ່ປະລິນຍາ ບັດນີ້ສຳລັບນັກສຶກສາພາຍນອກດຽວນີ້ ຕາມນະໂຍບາຍຂອງລັດຖະບານ ເມື່ອກ່ອນເພິ່ນມີຍົກລະດັບເຊື່ອມຕໍ່ປະລິນຍາຕີ ແລະ ຈາກຊັ້ນສູງເປັນປະລິນຍາຕີ ຈາກຊັ້ນກາງເປັນຊັ້ນສູງ ແລ້ວກະຈາກຊັ້ນຕົ້ນເປັນຊັ້ນກາງ. ດຽວນີ້ ເມື່ອກ່ອນເຮົາປະຕິບັດມາໄດ້ສອງງວດ ແຕ່ອີງໃສ່ຄວາມຈຳເປັນ ເປັນຫຍັງຈັ່ງປະຕິບັດປະລິນຍາຕີ? ຍ້ອນວ່າເມື່ອກ່ອນນີ້ຄູຢູ່ ມ.ປາຍ ທີ່ສອນ ມ.ປາຍ ບໍ່ໄດ້ມາດຕະຖານ ໝາຍຄວາມວ່າຈົບຄູ 8+3 ເຮົານີ້ ຫຼືວ່າ 11+3 ເຮົາໄປສອນ ມ.ປາຍ ມັນບໍ່ຖືກມາດຕະຖານ. ທາງກະຊວງສຶກສາກໍເລີຍກຳນົດວ່າ ຕ້ອງເຮັດຈັ່ງໃດເຂົາຊິໄດ້ປະລິນຍາຕີ ຈຶ່ງສອນ ມ.ປາຍ ນະ ກໍເລີຍໄດ້ຂໍໃຫ້ພວກເຮົານີ້ ແມ່ນມະຫາວິທະຍາໄລເພິ່ນໃຫ້ສ້າງຊ່ວຍເດ້. ທີ່ຈິງແມ່ນວຽກຂອງມະຫາວິທະຍາໄລ ແຕ່ວ່າມະຫາວິທະຍາໄລເພິ່ນຊິເຮັດບໍ່ພຽງພໍນະ ມັນຫຼາຍເນາະ ທົ່ວປະເທດ ກໍເລີຍມອບວິທະຍາໄລຄູເຮົານີ້ຊ່ວຍ. ພວກເຮົາກໍຊ່ວຍມາໄດ້ສອງງວດ ຖືວ່າເອົາຄູທີ່ຈົບ ມ.ປາຍ ທີ່ຮຽນສອນຢູ່ ມ.ປາຍ ແຕ່ບໍ່ທັນໄດ້ປະລິນຍາຕີ ມາຮຽນ ພາກສິ້ນປີຮຽນສາມພາກຮຽນເດ້ ສາມພາກສິ້ນປີຮຽນ ພາກຮຽນໜຶ່ງ 2 ເດືອນ ແລ້ວກໍຖືວ່າຈົບໄປ ພວກເຮົາຈົບໄປສອງສາມລຸ້ນ. ແຕ່ຜູ້ອອກໃບປະກາດແມ່ນມະຫາວິທະຍາໄລແຫ່ງຊາດ ບໍ່ແມ່ນວິທະຍາໄລຄູເຮົາໃດນະ. ແຕ່ວ່າພວກຊັ້ນສູງ ຊັ້ນກາງມາຕໍ່ຊັ້ນສູງ ແມ່ນວິທະຍາໄລເຮົາເປັນຜູ້ຮັບຜິດຊອບອອກໃບປະກາດໃນການກໍ່ສ້າງ ເພື່ອສ້າງເປັນຄູ ມ.ຕົ້ນ. ແຕ່ປັດຈຸບັນນີ້ປະລິນຍາຕີພວກເຮົາເລີຍຢຸດເຊົາສ້າງ ຍ້ອນວ່າພວກເຮົາຖືວ່າມັນເບິດຕາມຄວາມຕ້ອງການແລ້ວເດ້. ບັດນີ້ເພິ່ນເອົາມາໃນມາດຕະຖານເພິ່ນໜຶ່ງນີ້ຕ້ອງແມ່ນຄູທີ່ບໍ່ໄດ້ມາດຕະຖານໄປສອນ ມ.ປາຍ ຈຶ່ງເອົາມາຮຽນ ປະລິນຍາຕີ. ແຕ່ບັດນີ້ມັນເບິດແລ້ວ ເພິ່ນເລີຍເອົາຄູຢູ່ ມ.ຕົ້ນ ມ.ຫຍັງ ທີ່ບໍ່ແມ່ນສອນ ມ.ປາຍ ມາຕໍ່ນະ ກໍເລີຍວ່າຢຸດກ່ອນ ໃຫ້ປັບປຸງຫຼັກສູດໃໝ່ ພວກເຮົາຈຶ່ງຈະໄດ້ເປັນຫຼັກສູດຂອງວິທະຍາໄລຄູເອງ ຈຶ່ງຈະໄດ້ສ້າງ. ສົກນີ້ແມ່ນບໍ່ມີແລ້ວເນາະ? ສົກນີ້ຍັງບໍ່ທັນມີປະລິນຍາຕີ ແຕ່ວ່າພວກເຮົາຊັ້ນສູງກັບຊັ້ນຕົ້ນ ຊັ້ນກາງນີ້ຍັງມີ ໂດຍສະເພາະເນັ້ນໃສ່ຄູອະນຸບານ ແລະ ຄູປະຖົມ. ເພາະວ່າຄູອະນຸບານນີ້ຜ່ານມາຕະຫຼອດ ເຂົາຮຽນມາແຕ່ຄາວຮຽນຢູ່ພຸ້ນລະ ຢູ່ດົງໂດກ ຈົບມາກໍບໍ່ເຄີຍໄດ້ຮັບຍົກລະດັບ ທາງລັດຖະບານ ກະຊວງສຶກສາເຮົານີ້ ກົມສ້າງຄູ ເລີຍວ່າຕ້ອງໃຫ້ພວກນີ້ໄດ້ຖືກຍົກລະດັບ ຢ່າງຂີ້ຮ້າຍໃຫ້ເພິ່ນໄດ້ຊັ້ນກາງ ໄດ້ຊັ້ນສູງນະ ກໍຈັ່ງວ່າເພິ່ນຍັງສືບຕໍ່ຢູ່. ດຽວນີ້ຢູ່ແຂວງເຮົານີ້ກໍຍັງຢູ່ປະມານ 100 ປາຍຄົນ ແລ້ວພວກເຮົາຮັບຜິດຊອບສອງແຂວງເດ້ ແຂວງອັດຕະປື ອັດຕະປືນີ້ກໍຍັງຢູ່ 100 ກວ່າຄົນ. ພວກເຮົາຈະສ້າງປີນີ້ ຄາດວ່າປີໜ້າກໍຈະເບິດໄປ. ເຈົ້າ ສຳລັບ ເຈົ້າ ບັນຫາທີ່ເຮົາຢາກຊັກຖາມ ຈະມີຫຼາຍບັນຫາຢູ່ ເຈົ້າ ແຕ່ເນື່ອງຈາກເວລາຂອງເຮົາຈຳກັດ ພວກເຮົາຈະເຂົ້າສູ່ບັນຫາການກະກຽມຄວາມພ້ອມ. ເຈົ້າ ເພາະວ່າປີນີ້ຄົບຮອບ 50 ປີເນາະ ທີ່ວິທະຍາໄລຄູປາກເຊເຮົາໄດ້ຮັບການສ້າງຕັ້ງມາຮອດປັດຈຸບັນ. ຢາກໃຫ້ທາງອາຈານໄດ້ອະທິບາຍ ໂດຍສະເພາະກິດຈະກຳຕ່າງໆ ແລະ ການກຽມຄວາມພ້ອມ. ເຈົ້າ ດຽວນີ້ໂດຍອີງຕາມນະໂຍບາຍຂອງໂຮງຮຽນເຮົາແຫຼະ ເພາະວ່າສະຖາບັນນີ້ພາຍແຕ່ສ້າງຕັ້ງມາຈົນຮອດ 50 ປີ ເບິ່ງປະຫວັດບໍ່ທັນເຄີຍມີການສະເຫຼີມສະຫຼອງ ຫຼືວ່າວັນສະຖາປະນານີ້ຈັກເທື່ອນະ. ກໍເລີຍວ່າໃນຄະນະພັກ ຄະນະອຳນວຍການໄດ້ຕົກລົງກັນ ພວກເຮົາຄວນເຮັດເພື່ອລຳລຶກເຖິງຄຸນງາມຄວາມດີຂອງບັນພະບຸລຸດລຸ້ນກ່ອນໆ ທີ່ເຄີຍເປັນການນຳລະດັບແຂວງ ລະດັບສູນກາງ ກໍມີຫຼາຍທ່ານທີ່ເປັນສິດເກົ່າຂອງວິທະຍາໄລຄູນະ. ຈັ່ງໃດເພື່ອລຳລຶກຄຸນງາມຄວາມດີບັນພະບຸລຸດລຸ້ນການນຳຕ່າງໆທີ່ສ້າງໄວ້ ເຮົາຜູ້ເປັນລຸ້ນນ້ອງລຸ້ນນຸ່ງ ລຸ້ນສືບທອດນີ້ກໍຄວນເຫັນບຸນຄຸນ ຈັ່ງວ່າຕັດສິນໃຈວ່າພວກເຮົາຄວນໄດ້ມີການສະເຫຼີມສະຫຼອງ ເຖິງວ່າຈະມີຄວາມພ້ອມແນວໃດນັ້ນ ຈະດີຫຼືບໍ່ດີກໍຕ້ອງເຮັດໄປກ່ອນ. ຈັ່ງຊັ້ນພວກເຮົາກໍເລີຍມາຕົກລົງກັນເພື່ອສ້າງຄວາມກຽມ ພາຍແຕ່ເປີດສົກຮຽນມາ ພວກເຮົາກຽມລະດົມຈິດໃຈນັກສຶກສານີ້ ຄູອາຈານນີ້ແຫຼະ ກຽມພ້ອມເປັນເຈົ້າພາບທີ່ດີວ່າຊັ້ນ. ເຮັດຈັ່ງໃດແຂກຄົນມາ ເຮົາຊິໄດ້ເຊີນທັງພາຍໃນ ແລະ ຕ່າງປະເທດມາ 163 ຄະນະ ເຮົາຈະເຊີນມາທັງພາຍໃນ ແລະ ຕ່າງປະເທດ ແຂກມານີ້ລະ ພວກເຮົາຕ້ອງກຽມຈິດໃຈກ່ອນ ຄູເຮົາ ນັກຮຽນເຮົາມີຄວາມພ້ອມຫຼືບໍ່ ເພື່ອຮັບແຂກ. ອັນນັ້ນບັນຫາທີໜຶ່ງທີ່ກຽມພ້ອມ ໄດ້ປຸກລະດົມກັນຕະຫຼອດ. ບັນຫາທີສອງນີ້ ພວກເຮົາໄດ້ກຽມໂຄງລ່າງພື້ນຖານໃຫ້ແກ່ການຮອງຮັບບ່ອນເປີດກອງປະຊຸມ ໂດຍສະເພາະກະກຽມສະໂມສອນໃຫຍ່ ແລະ ພວກເຮົາໄດ້ປັບປຸງໃໝ່ ເມື່ອກ່ອນສະໂມສອນເຮົາມັນເປະມັນເພ ມັນມີແຕ່ພັດລົມ ເຮົາໄດ້ເອົາແອເຂົ້າ ເອົາຜ້າກັ້ງອີ່ຫຍັງປະດັບປະດາ ທາສີໃຫ້ສວຍງາມ ແລ້ວກະປັບປຸງບ່ອນຈອດລົດອ້ອມສະໂມສອນ ຖົມດິນຫຍັງໃຫ້ຄັກແນ່ເດ້ ເພື່ອແຂກຄົນມາ. ເມື່ອກ່ອນບ່ອນຈອດລົດບໍ່ພຽງພໍເດ້ ດຽວນີ້ຖືວ່າຖ້າບັນດາທ່ານໄປເຫັນກະ ໂອ້ ມັນມີເດີ່ນກວ້າງ ເປັນບ່ອນນັ້ນຈະເປັນບ່ອນຈອດລົດ ທັງເປັນບ່ອນສະແດງຕ່າງໆຢູ່ເວທີຕົວນັ້ນນະ. ຈາກນັ້ນພວກເຮົາກໍກຽມທາງດ້ານປະດັບປະດາ ເອຢອງ ທາສີຮົ້ວ ທາສີຂອບທາງ ຫຼືວ່າສະຖານທີ່ຕ່າງໆ ເຮັດໃຫ້ມັນສວຍງາມ ປະດັບປະດາ ອັນນັ້ນທາງດ້ານ ສ່ວນທາງດ້ານເນື້ອໃນຕ່າງໆ ພວກເຮົາກໍຄືໄດ້ຈັດຕັ້ງຄະນະອະນຸກຳມະການ ໂດຍສະເພາະພວກເຮົາໄດ້ຂໍຂໍ້ຕົກລົງທ່ານເຈົ້າແຂວງ ໄດ້ແຕ່ງຕັ້ງຄະນະອະນຸກຳມະການເພື່ອກຽມງານ ຖືວ່າ ແລ້ວຈາກນັ້ນໄດ້ຂໍອະນຸມັດຈາກທ່ານເຈົ້າແຂວງ ຂໍການລະດົມທຶນເດ້ເນາະ ເພາະວ່າເຮົາເຊີນແຂກມາ ງົບປະມານນີ້ກໍບໍ່ພຽງພໍ. ແນ່ນອນເຮົາຈະໄດ້ຂໍລະດົມທຶນນຳຈາກພາກສ່ວນສັງຄົມຕ່າງໆ ສຳນັກງານອົງການ ຕະຫຼອດສິດເກົ່າທີ່ສອນຢູ່ບ່ອນໃດນີ້ ຈະສົ່ງຈົດໝາຍໄປຮອດເບິດທຸກຄົນ. ຈະຢູ່ພະແນກການໃດກໍຂໍໃຫ້ໄດ້ຊ່ວຍຜູ້ມີທັງວັດຖຸຈິດໃຈ ຫຼືວ່າແນວຄວາມຄິດມາຊ່ວຍກັນໃນການສະເຫຼີມສະຫຼອງຄັ້ງນີ້. ວັນທີເທົ່າໃດກໍອາຈານ? ມື້ ເຮົາຈະມີສອງວັນ ມື້ວັນທີ 22 ແມ່ນມື້ສຳມະນາວິ